ບາຍດີອາຈານ, ນ້ອງເອງມີຊື່ວ່ານາງນິດ ເປັນນັກສຶກສາພະຍາບານປີ 1 ຈະມາອັດຄລິບໃສ່ອົກຊີ ກ່ອນຊິໄປຫາຄົນເຈັບ ເຊັກປະຫວັດຄົນເຈັບກ່ອນ. ຄົນເຈັບມີຊື່ວ່າແມ່ວາ ອາຍຸ 45 ປີ ບ້ານຫຼັກ 12 ເມືອງປາກຊ່ອງ ແຂວງຈຳປາສັກ. ກ່ອນເຮົາຈະໄປຫາຄົນເຈັບ ເນື່ອງຈາກຄົນເຈັບອັດເມື່ອຍ ຫາຍໃຈຍາກ, ກ່ອນອື່ນໝົດ ຕັ້ງມືໃຫ້ຄຳຕອນ. ສະບາຍດີແມ່, ແມ່ຊື່ຫຍັງເດ? ອໍ ລູກເປັນນັກສຶກສາພະຍາບານປີ 1 ເດີ. ລູກມີຊື່ວ່ານິດ ຈະມາໃສ່ອົກຊີໃຫ້ແມ່ ເພື່ອບໍ່ໃຫ້ແມ່ອິດເມື່ອຍ ຫາຍໃຈສະດວກ. ກ່ອນອື່ນໝົດ ປັບສະພາບແວດລ້ອມ. ປັບຕຽງ 30 ຫາ 45 ອົງສາ. ໃສ່ຖົງມື. ບໍ່ເປັນຫຍັງດອກ. ໃສ່ນ້ຳ 1/3. ຖາມແດ່ ເອົາມາຫຍັງໂຕນີ້? ແລ້ວໄປອະນາໄມໜ້າຄົນເຈັບ. ຂໍອະນຸຍາດເດີແມ່. ແລ້ວຈະມາເຊັກຫົວອົກຊີ. ເຮົາຈະມາສັງເກດເບິ່ງສາຍວ່າ ກ່ອນຊິໄປຫາຄົນເຈັບ ສັງເກດກ່ອນ. ແລ້ວກໍປັບສາຍເຂົ້າ. ແລ້ວເດີແມ່ ມີແຕ່ວ່າບໍ່ໃຫ້ແມ່ເຕັງສາຍອົກຊີ ບໍ່ໃຫ້ແມ່ປິດເປີດ ເອງ ອົກຊີເອງ. ມາແນະນຳພີ່ນ້ອງຄົນເຈັບ. ຫຼັງຈາກນັ້ນມາແນະນຳພີ່ນ້ອງຄົນເຈັບ ແນະນຳພີ່ນ້ອງຄົນເຈັບ ບໍ່ໃຫ້ໄຕ້ທູບໄຕ້ທຽນ ສູບຢາ ບໍ່ໃຫ້ປິດເປີດອົກຊີ. ເຮົາຈະມາສັງເກດ ມາຕິດຕາມ ມາຕິດຕາມ ມາຕິດຕາມຄົນເຈັບທຸກໆ 30 ນາທີ. ເບິ່ງ ສັງເກດເບິ່ງ ແລ້ວກໍມາຕິດຕາມບັງ ຮັບເຂັມໝໍຊິຮອດ 50 ໃຫ້ປ່ຽນບັງໃໝ່ມາຊະລໍໄວ້. ຫາກນ້ຳຂຸ່ນໃຫ້ປ່ຽນໃໝ່ ນ້ຳແຫ້ງໃຫ້ຕື່ມນ້ຳໃສ່. ແລ້ວກໍມາເບິ່ງສາຍອົກຊີ ປ່ຽນສາຍອົກຊີທຸກໆ 48 ຊົ່ວໂມງ. ບໍ່ເປັນຫຍັງ. ໃນວັນທີ 19 ເດືອນ 6 2024 ເວລາໃສ່ 10 ໂມງ ໄດ້ໃສ່ອົກຊີໃຫ້ແມ່ວາ ອາຍຸ 45 ປີ ປະລິມານທີ່ໃສ່ 3 ລິດ. ອາການຫຼັງຈາກໃສ່ອົກຊີ ສີຜິວປ່ຽນ ສົບສີບົວຂຶ້ນ ສີຜິວໃສຂຶ້ນ.